ສະບາຍດີ, ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງ TND Family ເນາະ. ເຮົາຈະມາຕໍ່ກັນຢູ່ທີ່ EP 4 ເນາະ, ກິນເຂົ້າຢູ່ທີ່ທົ່ງຫວາຍໂຮມສະເຕ. ຕອນນີ້ເຮົາກໍໄດ້ພາກັນມາຕຽມອາຫານເນາະ ເພື່ອທີ່ຈະກິນເຂົ້າແລງຢູ່ບ່ອນນີ້, ຊຶ່ງບ່ອນກິນເຂົ້າເຮົາກໍໃກ້ກັນເລີຍກັບທີ່ພັກຂອງເຮົາເນາະ, ແຄມນ້ຳ ແຄມລຳທານເລີຍ. ຕອນນີ້ເຮົາກຳລັງພາກັນກະກຽມອາຫານເນາະ, ກໍຄືຊີ້ນທີ່ພວກເຮົາໄດ້ແວ່ຊື້ຢູ່ທີ່ປາກເຊເນາະ ເພື່ອເຂົ້າມາຢູ່ທີ່ທົ່ງຫວາຍນີ້ເນາະ. ພໍ່ເຕ້ກຳລັງຕຽມໝໍ້ ຕຽມອັນເຕົາແກັສ. ອຸປະກອນຕ່າງໆນີ້ແມ່ນວ່າພວກເຮົາຖືມາເອງເນາະ, ພວກເຮົາຖືມາແຕ່ເຮືອນ ຖືມາເອງເນາະ. ແລະ ໃນການຖືອາຫານເຂົ້າມານີ້ ເພິ່ນກໍມີຄ່າໃຊ້ຈ່າຍເນາະ, ຈະເສຍໃຫ້ຢູ່ທີ່ທາງທີ່ພັກແມ່ນ 200,000 ກີບເນາະ, ຄ່າເຮົາຖືອາຫານມາກິນເອງຢູ່ບ່ອນນີ້. ຖ້າວ່າຜູ້ໃດທີ່ວ່າບໍ່ສະດວກຖືມາ ກໍສາມາດທີ່ຈະສັ່ງຢູ່ທີ່ທົ່ງຫວາຍໂຮມສະເຕໄດ້ເນາະ, ເພິ່ນມີອາຫານໃຫ້ບໍລິການເດີທຸກຄົນ. ຕໍ່ໄປເນາະ ຈະເປັນການປຸງນ້ຳຊຸບເນາະ. ອັນນີ້ຈະເປັນນ້ຳຊຸບໝາລ່າເນາະ, ໂຕນີ້ເປັນຂອງຕີນ້ອຍເດີ, ຊຸບໝາລ່າເຂັ້ມຂຸ້ນຂອງຕີນ້ອຍເນາະ. ເຮົາຖືມາເອງໂຕນີ້ເນາະ ເພື່ອທຳການປຸງ. ອັນນີ້ແມ່ນສີມືພໍ່ເຕ້ເນາະ ໃນການຈັດຕຽມອາຫານ. ບັນຍາກາດກໍຄັກໆເດ້ທຸກຄົນ. ແລະ ເຮົາກໍພາກັນມານັ່ງລໍຖ້າອາຫານສຸກເນາະ, ສຽງນ້ຳກະຄັກໆທຸກຄົນເອີຍ. ໃນລະຫວ່າງລໍຖ້າເນາະ ພວກເຮົາກໍອັດຄລິບຖ່າຍທາງຍ່າງ ຖ່າຍບັນຍາກາດ. ຕອນນີ້ເຮົາກຳລັງເລີ່ມຕົ້ມແລ້ວເນາະ, ແລ້ວກໍເອົາຈານເອົາຫຍັງມາບັງ ເພາະວ່າມັນລົມຫັ້ນນະ, ລົມມັນພັດເນາະ. ສັງເກດແຕ່ໂຄມໄຟກະຕິງຢູ່. ເອົາຈານມາບັງລົມບັງຫຍັງໄວ້ເນາະ ເພື່ອລໍຖ້ານ້ຳຝົດເນາະ. ຕອນນີ້ອ້າຍດານຽນກໍຖ່າຍບັນຍາກາດເກັບໄວ້. ທຳອິດແມ່ເຖົ້າວ່າຊິລົງຫຼິ້ນນ້ຳ ແຕ່ວ່ານ້ຳມັນຂຶ້ນຫຼາຍເນາະ ກໍເລີຍລົງຫຼິ້ນບໍ່ໄດ້. ອາກາດກະເປັນເຢັນໆ ມີລົມເນາະ. ໂອເຄ ມາຮອດນີ້ເນາະ ໝໍ້ກໍເລີ່ມຟົດແລ້ວ, ເຮົາກໍໄດ້ພາກັນອະທິຖານຂອບຄຸນພະເຈົ້າສຳລັບອາຫານກ່ອນເນາະ. ແລະ ກ່ອນທີ່ຈະກິນກໍອະທິຖານຂອບຄຸນພະເຈົ້າສຳລັບອາຫານ ແລະ ກໍຂອບຄຸນພະເຈົ້າສຳລັບການປົກປ້ອງຮັກສາຄຸ້ມຄອງໃນການເດີນທາງມາເນາະ. ແລ້ວກໍພາກັນຮ້ອງເພງ ເພງໜຶ່ງເນາະ ກ່ອນທີ່ຈະກິນເຂົ້າ. ພາກັນຮ້ອງເພງກ່ອນ. ອ້າວ ບາດນີ້ເຮົາກໍພາກັນກິນເນາະ, ຫຼັງຈາກທີ່ວ່າຮ້ອງເພງແລ້ວກໍໄດ້ພາກັນກິນເນາະ. ກິນອາຫານແລງມື້ນີ້ ແຄມລຳທານເນາະທຸກຄົນ. ມາເດີ ກິນນຳກັນເດີທຸກຄົນເດີ. ເຮົາກໍພາກັນກິນເຂົ້ານີ້ກະຊິປະມານ 5 ໂມງ 6 ໂມງນີ້ແຫຼະເນາະ. ເຮົາກໍພາກັນເລີ່ມກິນ ກໍມີໝີ່ໄວໆ ມີຜັກ ມີຊີ້ນເນາະ ແຈ່ວ ເຮົາກໍຕຽມມາຄົບເລີຍ ເຮົາຕຽມມາເອງໂຕນີ້. ເຮົາກໍກິນໄປເລື້ອຍໆ ຟັງສຽງນ້ຳຕົກໄປເລື້ອຍໆເນາະ. ມີການຖ່າຍຮູບ ແມ່ເຖົ້າກັບຫຼານເກັບມ້ຽນເນາະ ແມ່ເຖົ້າກັບຫຼານຖ່າຍຮູບ. ແມ່ເຖົ້າກັບຫຼານເພິ່ນກໍແພງກັນຂະໜາດເລີຍ. ໂອເຄ ເຮົາກໍກິນຕໍ່ເນາະແມ່ເນາະ. ພໍ່ເຕ້ ມາກິນເດ້ທຸກຄົນ ພໍ່ເຕ້ວ່າ. ເຮົາກໍກິນໄປກິນມາເນາະ ຈົນວ່າເວລາມັນກໍຜ່ານໄປເລື້ອຍໆ ໄປເລື້ອຍໆ ບາດນີ້ ຈົນຄ່ຳແລ້ວເນາະ ທ້ອງຟ້າກໍເລີ່ມປ່ຽນສີເປັນທະວາຍໄລແລ້ວເນາະ ບາດນີ້. ພວກເຮົາກໍຍັງພາກັນນັ່ງກິນ ແຕ່ວ່າເລີ່ມໃກ້ຊິໝົດແລ້ວເນາະ ກໍກິນ ເພາະວ່າມັນກໍວ່າງວຽກແດ່ເນາະ ມື້ນີ້ມັນເປັນວັນພັກຜ່ອນ ກໍບໍ່ໄດ້ມີວຽກຫຍັງຫຼາຍ ກໍພາກັນນັ່ງກິນເຂົ້າຊິດົນໆແດ່ມື້ນີ້ເນາະ. ແລ້ວກໍກິນຢູ່ແຄມນ້ຳ ແຄມລຳທານເນາະ ບັນຍາກາດມັນກະຄັກຫັ້ນນະ ກິນເຂົ້າກະແຊບເນາະ. ພິເສດກະກິນກັບຄົນຮູ້ໃຈ ຄົນທີ່ຮັກເຮົາ ຄົນທີ່ເຮົາຮັກຫັ້ນແຫຼະເນາະ ກັບຄອບຄົວ. ອັນນີ້ກະເປັນບັນຍາກາດຕອນກາງຄືນເນາະ ຫ້ອງພັກເຮົາກະເປີດໄຟແລ້ວ. ຢູ່ນີ້ຫັ້ນເພິ່ນຈະໃຊ້ໄຟເຕັມເລີຍໃດ໋ ບໍ່ໄດ້ມືດເລີຍໃດ໋. ແນມໄປທາງໃດກະແຈ້ງໝົດເລີຍຢູ່ນີ້ນະ ແລ້ວກະໄດ້ຍິນສຽງນ້ຳໄຫຼຕະຫຼອດ. ລູກຊາຍກະຍັງກິນຢູ່ເນາະ ຄັກເພິ່ນວ່າ ບັນຍາກາດຄັກ. ຄລິບນີ້ກໍຈະມີປະມານເທົ່ານີ້ເດີທຸກຄົນ ຈະເປັນບັນຍາກາດການກິນເຂົ້າກິນອາຫານຂອງຄອບຄົວ ແລະ ເຮົາຈະຣີວິວບັນຍາກາດມື້ອື່ນເຊົ້າໃຫ້ເບິ່ງໃນ EP ຕໍ່ໄປເດີ. ບາຍບາຍ.